ຳ ຈະໄດ້ຄືໜ້າເສົ້າໆນີ້ ແບບວ່າຊິຍົກເລີກຖ່າຍຄລິບເລີຍ. ຍົກເລີກ? ໂດຍ. ຍົກເລີກເລື່ອງຫຍັງ? ກໍເລື່ອງຄລິບນັ້ນແຫຼະ ຢາກໄປຫາຮັບຈ້າງ ແບບຊິຈ້າງໃຫ້ເຂົາໄຖນາ. ອໍ ບໍ່ມີເງິນ. ໂດຍ ບໍ່ມີເງິນຊິຈ້າງເຂົາໄຖນາ. ຖ້າຊິຢູ່ເຮືອນບໍ່ມີເງິນແຫຼະ ຢ້ານບໍ່ມີເງິນຊິຈ້າງເຂົາໄຖນາບໍ? ໂດຍ. ອໍ ບໍ່ມີເງິນຈ້າງເຂົາໄຖນາ. ຢ້ານບໍ່ມີເງິນ ຈັກຊິວ່ານຳນ້ອງເພິ່ນພີ່ນ້ອງ ຄວາມທຸກຍາກເນາະ. ໂດຍ. ໄປຮັບຈ້າງ ຍາມນີ້ກໍມີແຕ່ເສຍຫຍ້າແຫຼະຢູ່ ແມ່ນບໍ່? ຄືຊິແມ່ນແຫຼະ ເສຍຫຍ້າ ແໜງ. ໂດຍ. ຜູ້ດຽວບໍ່? ໄປຜູ້ດຽວ. ໄປຜູ້ດຽວ. ໂດຍ. ບໍ່ມີໝູ່ບໍ່ຢູ່? ກໍພໍມີຢູ່. ມີໝູ່. ໂດຍ. ຄົນກັບບ້ານບໍ່? ບໍ່ ບ້ານອື່ນ. ເຂົາໄປເຮັດຢູ່ຫັ້ນຫະ? ໂດຍ ແຕ່ສະໜິດ. ອໍ ເພິ່ນໄປຢູ່ຫັ້ນແລ້ວ. ໂດຍ. ນ້ອງຕິດຕໍ່ຫາເຂົາບໍ່ນີ້? ໂດຍ ຕິດຕໍ່ຫາເຂົາ. ບ້ານໃດໝູ່ໄປເຮັດຢູ່? ກະບ້ານປ່າລາຍນີ້ແຫຼະ. ອໍ. ໂອເຄ ພີ່ນ້ອງ ເປີດພາບມາມື້ນີ້ເນາະ ພີ່ນ້ອງເນາະ ມາຢູ່ທີ່ເຮືອນນ້ອງພິນ ພີ່ນ້ອງເອີຍ ກໍຖືວ່າລອບຄ່ຳແດ່ແຫຼະ ມື້ນີ້ມາກັບບ່າວສາຍເພິ່ນເນາະ ພີ່ນ້ອງ ກໍຈັກນ້ອງເພິ່ນເກີດອະໄລຂຶ້ນກັບນ້ອງມື້ນີ້ ກໍຄືວ່າຍິນຂ່າວຢູ່ ພີ່ນ້ອງເອີຍ ກ່ອນອື່ນໝົດກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝົດສູ່ຜູ້ສູ່ຄົນ ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເນາະ ພີ່ນ້ອງເນາະ ມື້ນີ້ກໍມາທີ່ເຮືອນນ້ອງພິນຄືເກົ່າ ພີ່ນ້ອງ ຖືວ່າເປັນລອບຄ່ຳແລ້ວມື້ນີ້ ເມືອຄ່ຳແດ່ມື້ນີ້ ເພາະວ່າລົມວຽກນຳນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍ ຈັກວຽກອີ່ສັງລະ ກໍຊິໄດ້ເລົ່າລາຍລະອຽດໃຫ້ FC ໄດ້ຟັງເນາະ ວ່າທາງນ້ອງພິນເພິ່ນນີ້ແຫຼະ. ໂອເຄ ພີ່ນ້ອງ ສະບາຍດີເດີນ້ອງພິນ. ໂດຍ ສະບາຍດີ. ລືມໄມໃຫ້ນ້ອງກ່ອນ ພີ່ນ້ອງເອີຍ ລອບຄ່ຳມື້ນີ້ ມາແບບນ້ອງຕົກໃຈເລີຍນະ ມາຕອນຄ່ຳ ຈະໄດ້ຄືໜ້າເສົ້າໆນີ້ ແບບວ່າຊິຍົກເລີກຖ່າຍຄລິບເລີຍ. ຍົກເລີກ? ໂດຍ. ຍົກເລີກເລື່ອງຫຍັງ? ກໍເລື່ອງຄລິບນັ້ນແຫຼະ ຢາກໄປຫາຮັບຈ້າງ ແບບຊິຈ້າງໃຫ້ເຂົາໄຖນາ. ອໍ ບໍ່ມີເງິນ. ໂດຍ ບໍ່ມີເງິນຊິຈ້າງເຂົາໄຖນາ. ຖ້າຊິຢູ່ເຮືອນບໍ່ມີເງິນແຫຼະ ຢ້ານບໍ່ມີເງິນຊິຈ້າງເຂົາໄຖນາບໍ? ໂດຍ. ອໍ ດຽວມາແຈ້ງ FC ບໍ່? ແຈ້ງ FC ເນາະ. ໂດຍ ແຈ້ງ FC ແລະ ປຶກສານຳທີມງານນຳ. ອໍ ມີແຕ່ນີ້ນ້ອງເພິ່ນແຈ້ງກ່ອນ ພີ່ນ້ອງເອີຍ ເພາະວ່ານ້ອງເພິ່ນຢາກໄປທຳງານ. ຢູ່ໃສນ້ອງຄິດວ່າຢາກໄປເຮັດວຽກນະ? ຢູ່ບໍລິສັດໄທນີ້ແຫຼະ. ບໍລິສັດໄທ? ໂດຍ. ຢູ່ໃສບໍລິສັດໄທ? ຢູ່ໜອງກັນ ຄືປະມານນັ້ນແຫຼະ ໃກ້ ໜອງກັນ ຫ້ວຍດຳນີ້ບໍ? ໂດຍ. ໂອ້ ແຖວໜອງກະເດີຍໄປເຮັດຊ່ວງນັ້ນ ກະເຂົາຈ້າງເປັນວັນເປັນເດືອນກະໄດ້. ໂດຍ. ຢາກຫາເງິນລົງນາ. ໂດຍ. ນີ້ກະຍັງອີກເດືອນໜຶ່ງເນາະ. ໂດຍ. ເດືອນໜຶ່ງນີ້ກະເລີ່ມຕົກກ້າແລ້ວ ໝົດເດືອນນີ້. ຢ້ານບໍ່ມີເງິນບໍ? ໂດຍ ຢ້ານບໍ່ມີເງິນຈ້າງເຂົາໄຖນາ. ຢ້ານບໍ່ມີເງິນ ຈັກຊິວ່ານຳນ້ອງເພິ່ນ ພີ່ນ້ອງ ຄວາມທຸກຍາກເນາະ. ໂດຍ. ໄປຮັບຈ້າງ ຍາມນີ້ກໍມີແຕ່ເສຍຫຍ້າແຫຼະຢູ່ ແມ່ນບໍ່? ຄືຊິແມ່ນແຫຼະ ເສຍຫຍ້າ ແໜງ. ໂດຍ. ຈັກຄົນນ້ອງຄິດວ່າຊິໄປ? ໄປຜູ້ດຽວບໍ? ໄປຜູ້ດຽວ. ໄປຜູ້ດຽວ. ໂດຍ. ບໍ່ມີໝູ່ບໍ່ຢູ່? ກໍພໍມີຢູ່. ມີໝູ່. ໂດຍ. ຄົນກັບບ້ານບໍ່? ບໍ່ ບ້ານອື່ນ. ເຂົາໄປເຮັດຢູ່ຫັ້ນຫະ? ໂດຍ ແຕ່ສະໜິດ. ໂອ້ ເພິ່ນໄປຢູ່ຫັ້ນແລ້ວ. ໂດຍ. ນ້ອງຕິດຕໍ່ຫາເຂົາບໍ່ນີ້? ໂດຍ ຕິດຕໍ່ຫາເຂົາ. ບ້ານໃດໝູ່ໄປເຮັດຢູ່? ກະບ້ານປ່າລາຍນີ້ແຫຼະ. ໂອ້ ຊິແມ່ນ ນ້ອງກໍມີພີ່ນ້ອງບໍ່ທາງນັ້ນ? ມີ. ບ້ານປ່າລາຍໃດ? ໂດຍ. ໂອ້ ກໍໄປເຮັດວຽກຢູ່ຫັ້ນເນາະ. ໂດຍ. ວ່າຢາກໄປນຳເຂົານີ້. ຢາກໄປແຫຼະ ແບບອຸກໃຈ ມັນກົດດັນນະ. ກົດດັນ. ໂດຍ ມັນກົດດັນແບບຊິເວົ້າຫຍັງບໍ່ອອກ ຄິດໄປຄິດມາກະເຈັບຫົວ. ພໍດີນ້ອງຕັດສິນໃຈວ່ານ້ອງຊິໄປຮັບຈ້າງນະ ແບບ ໂດຍ ວ່າຊິຍົກເລີກຖ່າຍຄລິບ ພໍມີເງິນໄດ້ຈ້າງເຂົາໄຖນາ. ພໍເບິ່ງນ້ອງນັ່ງເສົ້າຢູ່ພີ່ນ້ອງ ຄິດຫຼາຍບໍ່? ໂດຍ. ຄິດນຳພາລະຫຼາຍ ນ້ອງເພິ່ນກະ ກະບໍ່ຕິເນາະພີ່ນ້ອງເນາະ ກະມີແຕ່ຟັງເບິ່ງກ່ອນເດີ. ໂດຍ. ທາງທີມງານຊິໂອ້ລົມນ້ອງເບິ່ງກ່ອນ ຖ້າວ່າທີມງານຊ່ອຍໄດ້ກະບໍ່ຢາກໃຫ້ໄປຫັ້ນນະ. ໂດຍ. ຖ້າທີມງານຊ່ອຍບໍ່ໄດ້ກະຊິປ່ອຍນ້ອງໄປ. ໂດຍ. ມີແຕ່ຄືວ່າແຫຼະເນາະ ເຮົາກະບໍ່ຮູ້ແມ່ນບໍ່? ໂດຍ ບໍ່ຮູ້. ຄືນ້ອງເພິ່ນບໍ່ມີຜູ້ຊາຍຢູ່ເຮືອນແມ່ນບໍ່? ແມ່ນ. ບໍ່ມີຜູ້ຊາຍ ແລ້ວກະວ່າແທ້ໆນະ ບໍ່ມີຜູ້ຊາຍຜູ້ເຮັດນະ ມີຢູ່ກະຍັງໜ້ອຍເນາະ. ໂດຍ. ເຮັດຫຍັງບໍ່ເປັນ. ເຮັດຫຍັງກະບໍ່ເປັນພີ່ນ້ອງເອີຍ ແຕ່ວ່ານ້ອງພິນນີ້ເປັນເສົາຫຼັກ ແລ້ວກະຖ້າແມ່ນ້ອງຈັນທະນາ ຫຼືວ່າເອື້ອຍເນາະ. ໂດຍ. ຊິໄປກະບໍ່ມີຄົນເບິ່ງອີກແມ່ນບໍ່? ແມ່ນ. ເພາະວ່າເພິ່ນກະຊິເລີ່ມສ້າງເຮືອນແລ້ວພີ່ນ້ອງເອີຍ ແຕ່ວ່ານ້ອງພິນນີ້ບໍ່ທັນມີອີ່ສັງ ແລ້ວກະວຽກກະຊິຮອດແລ້ວເດ້ເນາະ. ໂດຍ ວຽກກະຊິຮອດ. ເດືອນໃດວ່າຢາກຕົກການ? ເດືອນ 6 ນີ້ກະຕົກແລ້ວເດ້. ເດືອນ 6 ຊິມານີ້. ໂດຍ. ອໍ. ເດືອນ 7 ດຳ. ຈ້າງເຂົາຄູ່ປີບໍ່ ຫຼືວ່າຈັ່ງໃດ? ກະປີກາຍບໍ່ໄດ້ຈ້າງ ໃຫ້ພວກພີ່ອ້າຍມາໄຖຊ່ອຍ. ຊື້ແຕ່ນ້ຳມັນ. ໂດຍ ຊື້ນ້ຳມັນລົດເພກະແປງ. ອໍ. ແຕ່ກະຕິດໜີ້ເງິນເຂົານະ ແບບ ໄປເອົາເງິນເຂົາ. ໂດຍ. ແບບວ່າບໍ່ມີເງິນ. ໂດຍ. ໄປຢືມກ່ອນບໍ່? ໄປຢືມເຂົາກ່ອນ. ໄປຢືມເຂົາກ່ອນ ແລ້ວກະໃຊ້ຄ່ານ້ຳມູກນ້ຳມັນຫັ້ນແຫຼະເນາະ. ໂດຍ. ແລ້ວກະເຫື່ອແຮງເຂົາພີ່ນ້ອງເອີຍ ວ່າເນາະ ເພິ່ນກະຢູ່ເຮືອນກະບໍ່ໄດ້ມີອີ່ສັງ ລົດລາງກະບໍ່ມີ ຜູ້ຊາຍກະຄືເຫັນແຫຼະເນາະ ນ້ອງກະຍັງໜ້ອຍ ນ້ອງເພິ່ນກະ ຢ່າງກະໄປຮັບຈ້າງປີບໍ່? ກະ ຊ່ວງຍາມນີ້ ບາງປີກະໄປບໍ່? ໂດຍ ບາງປີກະໄປ. ຖ້າຍາກເນາະ. ໂດຍ. ມັນບໍ່ມີຜູ້ຊາຍນີ້ ຜູ້ຊາຍກະຄືວ່າແຫຼະ ຍັງນ້ອຍ ກະບໍ່ຕິນ້ອງເພິ່ນເນາະ ພີ່ນ້ອງເນາະ. ກະມີແຕ່ຟັງເບິ່ງມື້ອື່ນເດີ. ໂດຍ. ບາງທີທີມງານເຂົາຊິລົງມາໂອ້ລົມນຳນ້ອງໃໝ່ນີ້ແຫຼະເລື່ອງ ແຕ່ວ່າຊ່ວງນີ້ກະທີມງານກະບໍ່ຢາກໃຫ້ໄປຫັ້ນແຫຼະ ເພາະວ່າເຂົາຍັງຖ່າຍຄລິບຫັ້ນນະ. ໂດຍ. ແຕ່ກະບໍ່ຕິເນາະ ເພາະວ່າ ຄັນທີມງານບໍ່ໃຫ້ໄປເນາະກະບໍ່ໄປ. ເພາະວ່າ ຄັນທີມງານໃຫ້ໄປເນາະກະຊິອອກ. ກະມີແຕ່ບໍ່ຢາກໃຫ້ນ້ອງຄິດເດີ. ໂດຍ. ເບິ່ງບ່າວມິກມານີ້ກະແນມເບິ່ງນ້ອງເພິ່ນດົນເຕີບພີ່ນ້ອງເອີຍ ນ້ອງເພິ່ນເສົ້າເລີຍຢູ່ ນັ່ງລົມກັນກັບເອື້ອຍກະນັ່ງເສົ້າ ບໍ່ມີເງິນ. ບ່າວມິກກະຕົກໃຈຍ້ອນເດ້ ກຳລັງມາຕອນແລງນີ້ ມາເຫັນ. ກິນລະເຂົ້ານ້ຳ? ຍັງ. ໄດ້ຫຍັງກິນແລງ? ວ່າ ຫຶ? ມັນຕົ້ນ ຍອດມັນຕົ້ນ. ຍອດມັນຕົ້ນ. ໂດຍ. ຕົ້ມຈ້ຳແຈ່ວບໍ່? ໂດຍ. ເຮັດແລ້ວດຽວນີ້? ສົງໄສອີ່ແມ່ຕົ້ມ ກຳລັງຕົ້ມ. ອໍ ແມ່ລາວຕົ້ມ. ຫິວແລ້ວບໍ່ເຂົ້າ? ບໍ່ ບໍ່ຢາກກິນເຂົ້າ. ບໍ່ຢາກກິນເຂົ້າ. ໂດຍ ຄິດຫຼາຍແບບມັນກົດດັນຫັ້ນນະ. ກົດດັນ. ໂດຍ ຊີວິດແບບບໍ່ຈັກຊິວ່ານະ. ບໍ່ຕິແລ້ວເນາະ. ບໍ່ຢາກໃຫ້ຄິດຫຼາຍຫັ້ນແຫຼະ ກໍປ່ອຍວາງນຳແດ່ຫັ້ນແຫຼະ. ແຕ່ ນ້ອງກະຄິດວ່າຊິບໍ່ຄິດ ແຕ່ແບບວ່າມັນເປັນໃນຫົວ ແບບມັນວົນວຽນເລີຍ ແບບ ພາລະຫຼາຍເນາະ. ໂດຍ ພາລະຫຼາຍ. ຄິດນັ້ນຄິດນີ້ນະ. ນ້ອງວ່າຊິປ່ອຍວາງ ແຕ່ປ່ອຍວາງບໍ່ໄດ້ ແບບຜູ້ຊາຍກໍບໍ່ມີ ນ້ອງກໍຍັງນ້ອຍໆ ບໍ່ມີໃຜເຮັດ. ພາລະກໍຫຼາຍ ວຽກກໍຫຼາຍຢູ່. ກໍບໍ່ຕິນ້ອງເພິ່ນພີ່ນ້ອງ ເພາະວ່າກໍຢູ່ໄດ້ຢູ່ ຢູ່ເຮືອນເຂົາ ແຕ່ວ່າທີມງານມາຖ່າຍຄລິບກໍຢູ່ໄດ້ຢູ່ ແຕ່ວ່ານ້ອງເພິ່ນຍັງມີພາລະທາງຫຼັງ ເພາະວ່າຢາກເຮັດໄຮ່ເຮັດນານີ້ແຫຼະເນາະ. ໂດຍ. ແລ້ວນ້ອງເພິ່ນກໍບໍ່ມີເງິນພີ່ນ້ອງເອີຍ ຖ້າວ່າຊິລົງນານີ້ກໍຕ້ອງຈ້າງເຂົາ ເຂົາມາຊ່ອຍກໍຊ່ອຍຊື່ໆກໍບໍ່ເປັນແລ້ວເນາະ. ໂດຍ ຕ້ອງຈ້າງຫັ້ນແຫຼະ ໃນລົດເຂົາ. ແມ່ນຢູ່ພີ່ນ້ອງ ກໍເຮົາກໍບໍ່ມີເດ້ ເຂົາກໍມາຊ່ອຍເທິງລົດເທິງຄົນແມ່ນບໍ່? ໂດຍ. ບໍ່ແມ່ນເຂົາມາແຕ່ລົດ ຖ້າວ່າມີຜູ້ຊາຍກໍຊິຢ່າງໜຶ່ງແມ່ນບໍ່? ໂດຍ. ເພາະວ່າບາງທີມີຜູ້ຊາຍ ຄືວ່າເຮົາບໍ່ມີລົດນີ້ ເຮືອນເຮົາມີຜູ້ຊາຍໄປໄຖນາຊ່ອຍເຂົາເນາະ. ໂດຍ. ໄປໄຖນາຊ່ອຍເຂົາ ຂາດດຳຊ່ອຍເຂົາ ແລ້ວວຽກເຂົາ ແລ້ວກໍເອົາລົດເຂົາມາ ກໍໄດ້ຢ່າງໜຶ່ງແມ່ນບໍ່? ໂດຍ. ແຕ່ວ່ານ້ອງເພິ່ນບໍ່ມີຜູ້ຊາຍ ຄືວ່ານ້ອງເພິ່ນກໍຍັງນ້ອຍ ໄປໄຖໄຮ່ໄຖນາກໍບໍ່ເປັນດອກ. ໄຖກໍບໍ່ເປັນ ລົດກໍບໍ່ມີ. ໃກ້ບໍ່ນາ ຢູ່ແຕ່ບ້ານນະ? ກໍບໍ່ໄກປານໃດ. ບໍ່ໄກເນາະ. ໂດຍ. ເຮັດນານີ້ຄືວ່າພີ່ນ້ອງເອີຍ ບ່າວມິກກໍເຄີຍເຮັດມານານີ້ ຂໍໂທດເດີພີ່ນ້ອງ ເພາະວ່າມັນໃຊ້ງົບເນາະ. ໂດຍ. ນານີ້ເຮັດໃຊ້ງົບ ບໍ່ຄືເຮົາເຮັດໄຮ່ແມ່ນບໍ່? ໂດຍ. ເຮັດໄຮ່ນີ້ທາງແລ້ວ ຄືແລ້ວກໍມີແຕ່ສັກເລີຍເນາະ. ໂດຍ. ສັກເຂົ້າແລ້ວກໍມີແຕ່ອະນາໄມຫຍ້າ. ນານີ້ມັນໄດ້ໄຖ ໄດ້ຄາດ ໄດ້ຊື້ນ້ຳມົກນ້ຳມັນອີ່ສັງມາ. ເຮັດພີກະແປງ. ຄະນານ້ອງຫີນຫຼາຍເດ້. ຫີນຫຼາຍອີກ? ໂດຍ. ອໍ ຫີນຫຼາຍນີ້ແພ້ລູກບີ້ແຫຼະເນາະ. ໂດຍ. ຫຼັກໆແມ່ນລູກບີ້ ແລ້ວກໍໜ້າຫີນນີ້. ຂະໜາດດຳກໍຍັງເຈັບມື ເຈັບມື ແຕ່ກໍອົດທົນ ແບບໜ້າເຮົາມັນເປັນຫີນເດ້. ດຳ ນ້ອງດຳເອງບໍ່ ຫຼືຈ້າງເຂົາດຳ? ກໍ ດຳເອງ. ດຳເອງ. ໂດຍ. ຈ້າງແຕ່ເຂົາມາໄຖມາຄາດນີ້. ໂດຍ. ອໍ ແຕ່ລະປີຍັງດຳເອງ. ເພາະວ່າດຳນີ້ນ້ອງເພິ່ນບໍ່ໄດ້ຈ້າງເນາະ ເພາະວ່າດຳເອງໄດ້ພີ່ນ້ອງເອີຍ ມີແຕ່ໂຕຊິໄຖຊິຄາດນີ້ແຫຼະເນາະ. ໂດຍ. ຊິລົດລາງນີ້ ໂຕຊິໄປໄຖໄປຄາດນີ້ມັນບໍ່ມີ ນ້ອງເພິ່ນຄິດໜັກແຫຼະຕອນນີ້. ຢ່າຄິດຫຼາຍເດ້ ບໍ່ໄດ້ກິນເຂົ້າເດ້ມື້ແລງນີ້. ບໍ່ກິນກໍບໍ່ກິນເດ້. ບໍ່ຄິດຢາກເລີຍ? ບໍ່. ກໍອົກໃຈນຳນ້ອງເພິ່ນກັນພີ່ນ້ອງ ກໍຢາກໃຫ້ນ້ອງໄດ້ນີ້ແຫຼະ ເພາະວ່າທີມງານມາຖ່າຍກໍຢາກໃຫ້ນ້ອງເພິ່ນຫຼຸດພົ້ນນີ້ແຫຼະພີ່ນ້ອງ. ບໍ່ໄດ້ຄິດ ທີມງານກໍຢາກໃຫ້ນ້ອງຫຼຸດພົ້ນ ແຕ່ພາລະມັນມີຫຼາຍຢ່າງເນາະ ນ້ອງທຸກອະລີອະລໍຂະໜາດ ບ່ອນນອນ ຕຽງນອນຍັງບໍ່ມີ ນີ້ກໍທີມງານຊື້ໃຫ້. ບໍ່ໄດ້ນ້ອງນອນ ນີ້ບ່ອນ ນີ້ບໍ່? ໂດຍ. ໂອ້ ນີ້ພີ່ນ້ອງເອີຍ ນ້ອງຂໍອະນຸຍາດໄດ້ບໍ່? ໄດ້. ບ່ອນນ້ອງເພິ່ນກໍອີງໄປອີງມາກໍພໍດີຕົກພາເຮືອນເລີຍເບິ່ງຫັ້ນເນາະ. ໂດຍ. ມັນຢາກອອກເບິດແລ້ວເບື້ອງຫັ້ນ. ເພາະວ່າມັນ ມື້ນີ້ຊ່າງຝົນຕົກມັນພະ ມັນກະປຽກ ພໍດີນ້ອງເກັບ. ຝົນຕົກແຮງບໍ່ຢູ່ນີ້? ກະແຮງ. ມັນ ເພາະວ່າປົກກະຕິເບື້ອງນ້ອງນອນນີ້ມັນຊິເດັ່ງອອກເນາະ. ໂດຍ. ວ່າບ່າວມິກກໍໄດ້ຖ່າຍແລ້ວຄລິບກ່ອນພີ່ນ້ອງເອີຍ ເບື້ອງນ້ອງເພິ່ນນອນນີ້ ຖ້າວ່າຝົນຕົກນີ້ ຊົງຊິບໍ່ເປັນນອນຕາມເບິ່ງ. ບໍ່. ເປັນບໍ່? ບໍ່. ຂະໜາດແຖວນີ້ຍ້ອຍ ຍ້ອຍໝົດບໍ່? ໂດຍ. ຫຼັງຄານີ້ໄດ໋. ໂດຍ. ນີ້ ຢູ່ນີ້ປູສາດ ບັດນ້ອງເກັບແລະສາດ ແບບຝົນຕົກຫຼາຍ. ແຕ່ວ່າເຮືອນນີ້ຫາໄມ້ແປະນີ້ຍາກພີ່ນ້ອງເອີຍ ມີແຕ່ຜ້າກະຕິ ແລ້ວຈະເບິ່ງບ່ອນບ່າວມິກນັ່ງນີ້ນະ ບໍ່ໄດ້ມີສາດເດ້ເນາະ. ບໍ່. ເຫັນບໍ່? ບໍ່ມີຕົວສາດໃຫ້ນັ່ງເລີຍພີ່ນ້ອງເອີຍ. ຈັກຊິວ່າເນາະ ອີ່ຕົນເນາະເພິ່ນພີ່ນ້ອງ ຄືທີມງານເຂົ້າມາກໍຍ້ອນອີ່ຕົນນັ້ນແຫຼະ ຢາກໃຫ້ນ້ອງເພິ່ນໄດ້ ແຕ່ວ່ານ້ອງເພິ່ນກໍມີພາລະຫຼາຍ ເປັນເສົາຫຼັກເນາະ. ໂດຍ. ເປັນເສົາຫຼັກກໍຕ້ອງຄິດຫຼາຍແດ່ພີ່ນ້ອງ ບໍ່ຕິນ້ອງເພິ່ນກໍຖືວ່ານ້ອງເພິ່ນຂະຫຍັນແດ່ນີ້ແຫຼະພີ່ນ້ອງ ເວົ້າງ່າຍໆ ແຕ່ຂະຫຍັນ ແຕ່ຍັງບໍ່ມີຄືເຂົາເນາະ. ໂດຍ. ເພາະວ່າຂະຫຍັນຢູ່ ແຕ່ວ່າ ໄດ້ອີຫຍັງບໍ່ໄດ້. ບໍ່ໄດ້ອີສັງ. ຂະໜາດຊິລ້ຽງຕົວເອງຍັງບໍ່ກຸ້ມ. ແລ້ວໄຮ່ແລ້ວນາ ໄປຫາຮັບຈ້າງໄປເນາະ. ໂດຍ. ຈ້າງກໍພໍໄດ້ໃຊ້ໄດ້ຈ່າຍຄ່າຟືນຄ່າໄຟນີ້ແຫຼະ. ຄ່ານ້ຳ. ຄ່ານ້ຳກິນ ຊື້ເຂົ້າຊື້ນ້ຳ. ຄັນຊິວ່ານາກໍບໍ່ພໍຊິກຸ້ມດອກພີ່ນ້ອງ ແຕ່ວ່າເພິ່ນກໍເຮັດກໍແຮງຈ້າງເຂົາອີກແມ່ນບໍ່? ໂດຍ. ເຮັດຢູ່ນາ ແຕ່ວ່າຈ້າງເຂົາ ເພາະວ່າບໍ່ມີຄົນຊິເຮັດນີ້ນະ. ຄັນບໍ່ໄດ້ຈ້າງເຂົາກໍຍັງຢ່າງໜຶ່ງ. ນີ້ວ່າຝົນບໍ່ແຮງມື້ນີ້ເນາະ. ໂດຍ. ຖ້າຝົນແຮງນີ້ຊິບໍ່ເລີກອອກບໍ່ບ່ອນນອນ? ເລີກອອກ. ເລີກອອກໂລດ. ໂດຍ. ນີ້ທີມງານບໍ່ຊື້ໃໝ່ນີ້? ໂດຍ ທີມງານ. ໄດ້ເສື້ອໃໝ່ກໍຄືເກົ່າເນາະ. ໂດຍ. ແຕ່ວ່າບ່ອນ ບ່ອນບໍ່ເປັນຕາຢູ່ ບ່ອນບໍ່ເປັນຕາຢູ່ເນາະ. ຈື່ບໍ່ ນ້ອງຈື່ບໍ່ ຈັກປີລະ ສ້າງເຮືອນຫຼັງນີ້? ເຮືອນຫຼັງນີ້ ຕັ້ງແຕ່ຍ້າຍແຕ່ພຸ້ນເລີຍ. ແຕ່ນ້ອງນ້ອຍໆພຸ້ນເລີຍ? ໂດຍ ນ້ອງມາເກີດຢູ່ນີ້ ນ້ອງບໍ່ຈື່ດອກ ນ້ອງບໍ່ຮູ້. ເກີດມາກໍຮູ້ຄວາມ ກໍເຫັນເຮືອນຫຼັງນີ້ແລ້ວເນາະ. ໂດຍ. ແຕ່ວ່າເອື້ອຍເພິ່ນຊິຮູ້ເນາະ. ໂດຍ. ເພິ່ນບໍ່ເອື້ອຍກົກ? ບໍ່ ເພິ່ນຜູ້ທີສອງ. ຜູ້ທີສອງ. ໂດຍ. ມາແຈ້ງ FC ພີ່ນ້ອງເອີຍ ກໍຟັງເບິ່ງທີມງານນັ້ນແຫຼະ ຈັກ ຄັນວ່າທີມງານຊ່ອຍໄດ້ກໍຢາກຊ່ອຍຫັ້ນແຫຼະເນາະ. ໂດຍ. ແຕ່ວ່າທີມງານຊ່ອຍບໍ່ໄດ້ກໍ ນ້ອງເພິ່ນກໍຊິໄປຮັບຈ້າງພີ່ນ້ອງເອີຍ ເພາະວ່າພາລະຫຼາຍ. ທີມງານກໍສຸດຄວາມສາມາດແລ້ວເດີ. ໂດຍ. ຢາກຊ່ອຍນ້ອງນັ້ນແຫຼະ ຢາກໃຫ້ນ້ອງໄດ້ຄືເຂົານີ້ແຫຼະ. ກໍມີແຕ່ຟັງເບິ່ງກ່ອນເດີ. ໂດຍ. ທາງທີມງານນະ ຄືມື້ນີ້ກໍທີມງານໂອ້ລົມກັນເບິ່ງ ຖ້າວ່າໃຫ້ນ້ອງໄປກໍ ນ້ອງຈັ່ງໄປເດີ. ໂດຍ. ກໍມີແຕ່ຫາກິນເຂົ້າກິນນ້ຳ ຢ່າຄິດຫຼາຍ. ກິນບໍ່ລົງ. ກິນບໍ່ລົງ. ບໍ່. ຄິດໜັກເນາະ. ໂດຍ. ຂະໜາດມື້ນີ້ຕອນເຊົ້າ ຄິດແຕ່ເຊົ້າແລ້ວບໍ່ນີ້? ແຕ່ເຊົ້າ. ຄິດເລື່ອງຊິໄປນີ້ ຄິດແຕ່ເຊົ້າແລ້ວບໍ່? ໂດຍ ຄິດແຕ່ເຊົ້າ ແບບຄິດໄປຄິດມາ ພໍດີນ້ອງຈັບໄປແບບໄປເສຍໜ້າ ແບບໄດ້ສັ່ງໄປເສຍຫຍ້າແຖວນີ້ ແຖວຂ້າງບ້ານນີ້. ໂດຍ ໄປເສຍ ພໍດີຝົນຕົກ ພໍດີນ້ອງມາຢູ່ແບບມາຫຼົບຝົນນະ. ແລ້ວມັນຝົນເຊົາ ນ້ອງໄປເສຍຕໍ່ ຝົນຕົກອີກ ພໍດີນ້ອງມາຫຼົບອີກ ພໍດີນ້ອງເກັບເຄື່ອງຫຼານ ເຄື່ອງນ້ອງເອງ ແລ້ວນ້ອງໄປຊັກ ແລ້ວຫັ້ນນ້ອງອາບນ້ຳ ນ້ອງນອນ ພໍດີທີມງານມາ ນ້ອງກໍບໍ່ຍິນ ແບບຝົນຕົກເດ້ ແບບນອນຫຼັບເດ້. ຝົນມັນຕົກເນາະ. ໂດຍ. ກໍມີແຕ່ຈັ່ງຊັ້ນແຫຼະ ມີຈັ່ງຊັ້ນແຫຼະເດີ ບ່າວກໍຊິອອກເມືອກ່ອນ. ມີແຕ່ຟັງເບິ່ງມື້ອື່ນເດີ. ໂດຍ. ມື້ອື່ນທີມງານເພິ່ນຊິເຂົ້າມາໃໝ່ແຫຼະເນາະ ຢາກຊ່ອຍເຫຼືອນ້ອງນີ້ແຫຼະ ໃຫ້ນ້ອງໄດ້ນີ້ແຫຼະ. ແຕ່ມີແຕ່ລໍລຸ້ນມື້ອື່ນ ທາງທີມງານເພິ່ນຊິມາໂອ້ລົມທາງນ້ອງໃໝ່. ຄືບ່າວມີເກັ່ງກໍບໍ່ຈັກຊິວ່າຜູ້ດຽວ. ໂດຍ. ກໍມີແຕ່ຄືນ້ອງເພິ່ນແຈ້ງກ່ອນ ດຽວນີ້ກໍດີທີ່ນ້ອງເພິ່ນແຈ້ງເນາະ. ໂດຍ ປຶກສານຳທີມງານແລ້ວ ນ້ອງເພິ່ນກໍບໍ່ໄດ້ໄປສຸ່ມສີ່ສຸ່ມຫ້າເນາະ ເພາະວ່າ ຈະໜ້ອຍແບບອີ່ສັງເລີຍ ຄັນບໍ່ໄດ້ປຶກສາທີມງານ ຈະໜ້ອຍເຂົາຊິວ່າໄປສຸ່ມສີ່ສຸ່ມຫ້າ. ຫັ້ນແຫຼະ ເພາະວ່າ ດີກວ່າເຮົາແຈ້ງທີມງານ ບໍ່ໄດ້ຢູ່ບ້ານເດ້ເນາະ. ໂດຍ. ຖ້າວ່າຢູ່ບ້ານຍັງວ່າໄປເຮັດວຽກແຖວບ້ານກໍບໍ່ແຈ້ງກໍໄດ້. ໂດຍ. ແຕ່ວ່ານີ້ນ້ອງເພິ່ນບໍ່ໄດ້ຢູ່ບ້ານພີ່ນ້ອງເອີຍ ເພາະວ່າຊິໄປຮັບຈ້າງພຸ້ນແຫຼະ ທາງເຂົ້າໄປທາງຫ້ວຍດຳພຸ້ນແຫຼະ ກໍເຂດບ້ານບ່າວຕູນພຸ້ນແຫຼະ. ໂດຍ. ບ້ານບ່າວຕູນ ບ່າວເຈັບ ທາງຫັ້ນໝົດແຫຼະ. ໂດຍ. ວ່າບໍລິສັດໄທຢູ່ຫັ້ນນະ. ໂດຍ. ສວນກາເຟເນາະ. ໂດຍ ກໍຊິແມ່ນສວນກາເຟນີ້ແຫຼະ. ເຂົາກໍຈ້າງບໍ່ແພງປານໃດດອກ ຢູ່ຫັ້ນກໍວັນໜຶ່ງ 120,000 130,000 ນີ້ແຫຼະ. 120,000 ຢູ່ຫັ້ນ. 120,000. ແຕ່ຄັນກິນເຂົ້າອີ່ສັງຂອງເຮົາຫັ້ນ 150,000. 150,000 ບໍ່? ໂດຍ. ອໍ. ແຕ່ນ້ອງບໍ່ມີເຂົ້າ ດີກວ່າໄປເຮັດແບບວັນ 120,000 ກໍໄດ້ ກິນນຳເຂົາ. ໂດຍ. ຖືວ່ານ້ອງເພິ່ນຍັງຄິດຢາກຫາເອງແດ່ພີ່ນ້ອງເອີຍ ກໍບໍ່ຢາກຄິດ ຄືວ່າງ່າຍໆຊະ ແບບຍັງຢາກສູ້ເນາະ. ໂດຍ ຍັງຢາກສູ້. ແຕ່ວ່າພາລະຫຼາຍນັ້ນແຫຼະ ນ້ອງເພິ່ນກໍຍັງຢາກສູ້ດ້ວຍເຫື່ອແຮງເພິ່ນເອງແດ່ ແຕ່ວ່າກໍຟັງເບິ່ງແຫຼະ. ຟັງເບິ່ງທາງທີມງານ ຄັນທີມງານບໍ່ໃຫ້ໄປກໍບໍ່ໄປ ຄັນທີມງານວ່າໃຫ້ໄປກໍໄປ. ເພາະວ່າຄັນນ້ອງໄປເຮັດວຽກຢູ່ຫັ້ນລະຊິຖ່າຍຄລິບບໍ່ໄດ້ເດ້ ເພາະວ່າມັນຊິຜິດທາງບໍລິສັດຫັ້ນນະ. ໂດຍ ມັນຊິຜິດທາງບໍລິສັດ ແບບນ້ອງເຮັດວຽກບໍ່ປານໃດນະ ແບບມີແຕ່ເວລາພວກທີມງານຖາມກະຕອບແບບ ມັນກະເປັນໄປບໍ່ໄດ້. ໂດຍ ເປັນໄປບໍ່ໄດ້. ທີມງານເຮົາຊິເຂົ້າໄປກະມັນເປັນໄປບໍ່ໄດ້ ເພາະວ່າໄປການຮັບຈ້າງ ຄັນວ່າຮັບຈ້າງແບບສ່ວນຕົວກໍຢ່າງໜຶ່ງແມ່ນບໍ່? ໂດຍ. ເພາະວ່າໄປໄດ້ ກໍມີແຕ່ຈັ່ງຊັ້ນລະເດີ. ໂດຍ. ບ່າວກໍຊິໄດ້ອອກເມືອກ່ອນ ຫຼາຍກໍ ບ່າວຊາຍກໍຖ້າດົນແລ້ວ. ໂດຍ. ກໍມີແຕ່ຈັ່ງຊັ້ນນະ. ໂອເຄ ກໍມີແຕ່ຊິອອກເມືອກ່ອນເດີ. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ມີແຕ່ນ້ອງພັກຜ່ອນ ຢ່າຄິດຫຼາຍມື້ນີ້. ໂດຍ. ສູ້ໆ ຊີວິດຍັງມີຫວັງຢູ່ ຍັງອະນາຄົດຍັງໄກຢູ່ ກໍມີແຕ່ຈັ່ງຊັ້ນລະເດີ. ໂດຍ. ພວກບ່າວກໍຊິໄດ້ອອກເມືອກ່ອນ. ໂດຍ. ໂອເຄພີ່ນ້ອງ ໂອເຄພີ່ນ້ອງ ບ່າວມິກກະຊິຈົບຄລິບກ່ອນເນາະພີ່ນ້ອງເນາະ ກໍໄດ້ຖາມເລື່ອງລາວຂອງນ້ອງເພິ່ນ ແລ້ວກໍຄິດອີ່ຕົນນ້ອງເພິ່ນ ເພາະວ່າບໍ່ມີຄົນເພິ່ງພາ ຫຼືວ່າຜູ້ຊາຍນີ້ແຫຼະ ຖ້າວ່າບໍ່ໄປຫາຮັບຈ້າງ ເພາະວ່າເຮັດນາເນາະພີ່ນ້ອງເນາະ ວ່າຈ້າງເຂົາມາໄຖມາຄາດ ແລ້ວກະນ້ອງເພິ່ນມີແຕ່ດຳເອງສ່ຳນັ້ນພີ່ນ້ອງ ແຕ່ວ່ານ້ອງເພິ່ນບໍ່ມີເງິນ ເພາະວ່າມັນກະຊິຮອດເນາະ ກະເລີຍແຈ້ງ FC ເນາະ ວ່າຢາກໄປເຮັດວຽກ ກະຟັງເບິ່ງກ່ອນເນາະ ຖ້າທີມງານໂອ້ລົມໄດ້ກະຈັ່ງວ່າກັນໃໝ່ພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ຄລິບນີ້ບ່າວມິກກະຂອບອົກຂອບໃຈ FC ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາສູ່ຊ່ອງບ່າວມິກເນາະ. ກໍຂໍອວຍພອນໃຫ້ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາດ້ວຍເທີ້ນ. ຄລິບນີ້ກໍບ່າວມິກກໍຊິໄດ້ຂໍຕົວລາກ່ອນເນາະ ມີແຕ່ ໄວ້ພໍ້ກັນຄລິບໜ້າ ຫຼື ຄລິບຕໍ່ໆ ພຸ້ນແຫຼະພີ່ນ້ອງເອີຍ. ຄລິບນີ້ກໍຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.